ຮາໂຫຼ ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ທ່ານໝໍຈັນທອນເນາະ ຄຸນສົມບັດ. ມື້ນີ້ກໍຖືວ່າໄດ້ຮັບກຽດຢ່າງສູງເນາະ ຈາກບ້ານຄຳສະຫວາດເນາະ ໄດ້ມາຮ່ວມສ້າງຂະບວນການເນາະ ທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ ທີ່ວ່າເປັນສາເຫດຂອງພະຍາດໄຂ້ຍຸງລາຍຫັ້ນ. ມື້ນີ້ຂ້າພະເຈົ້າໄດ້ນັ່ງຢູ່ເນາະ ຮ່ວມກັບຄະນະ ອສບ ບ້ານຄຳສະຫວາດ. ຢາກໃຫ້ບັນດາທ່ານເນາະ ມາຮັບຟັງສຽງຈາກຄະນະ ອສບ ບ້ານຄຳສະຫວາດຂອງພວກເຮົາວ່າ ບ້ານຂອງເພິ່ນຫັ້ນນະ ມີວິທີການຈັດຕັ້ງປະຕິບັດແນວໃດ ກ່ຽວກັບການປ້ອງກັນ ແລະ ສະກັດກັ້ນພະຍາດໄຂ້ຍຸງລາຍເນາະ. ເຊິ່ງວ່າຂ້າພະເຈົ້າໄດ້ນັ່ງຢູ່ຕໍ່ໜ້າທາງເອື້ອຍຄຳພູເນາະ ເຊິ່ງວ່າເພິ່ນເປັນຫົວໜ້າທີມງານເນາະ ຫຼືວ່າຄະນະ ອສບ ຂອງບ້ານຄຳສະຫວາດເນາະ. ເຈົ້າ ສະບາຍດີເອື້ອຍຄຳພູເນາະ. ຢາກໃຫ້ເອື້ອຍເນາະ ໃຫ້ບັນຍາຍສູ່ທ່ານຜູ້ຊົມໄດ້ຟັງເນາະວ່າ ເອື້ອຍນີ້ໄດ້ນຳພາຄະນະ ອສບ ເຮົານີ້ຈັດຕັ້ງປະຕິບັດແນວໃດໃນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍນະເນາະ ແລ້ວກະມີສ່ວນຮ່ວມແນວໃດໃນການເຮັດກິດຈະກຳດັ່ງກ່າວນີ້ເນາະ. ຢາກໃຫ້ທາງເອື້ອຍນີ້ໃຫ້ຂໍ້ມູນກັບທ່ານຜູ້ຊົມເນາະ. ເຈົ້າ ສະບາຍດີ. ອັນນີ້ກະອີງຕາມສາທາເພິ່ນລົງມາເນາະ ແລະ ອັນທາງນີ້ກະແມ່ນຕາງໜ້າໃຫ້ ອສບ ບ້ານ ອາສາສະໝັກບ້ານເນາະ ບ້ານຄຳສະຫວາດ ຫົວໜ້າທີມງານ ເຈົ້າ ເຮົາໄດ້ລົງປະຕິບັດການທຳລາຍຍຸງລາຍຫັ້ນ ດ້ວຍການແບ່ງເປັນຈຸເນາະ ແບ່ງເປັນຈຸ ທັງໝົດເຮົາມີຢູ່ສີ່ທ່ານ ຫ້າທ່ານ ແບ່ງເປັນສອງຈຸ ໃນສອງຈຸລະເຮົາແບ່ງໜ່ວຍ ຈຸລະສອງທ່ານເນາະ. ເຖິງວ່າເຮົາຊິມີໜ້ອຍ ແຕ່ເຮົາກໍໄດ້ແບ່ງກັນເຮັດໃຫ້ຫຼອດໜ້າທີ່ ຢູ່ໃນນີ້ 65 ໜ່ວຍຂອງບ້ານຄຳສະຫວາດ ເຮົາໄດ້ໄປທຸກໜ່ວຍເນາະ. ໃນສອງຈຸນີ້ແມ່ນວ່າແບ່ງເຄິ່ງກັນ ເຮັດຕອນເຊົ້າຈົນຮອດຕອນແລງ ເຮັດສອງຄາບເນາະ ຈົນວ່າໃຊ້ເວລາຢູ່ປະມານ 7-8 ວັນ ເຮົາເຮັດຢູ່ 65 ໜ່ວຍ. ຫຼັງຈາກນັ້ນແທ້ເຮົາໄດ້ລົງແຕ່ລະເຮືອນເນາະ ແຕ່ລະຈຸດ ແຕ່ໜ່ວຍໜຶ່ງຮອດໜ່ວຍອັນ 30 ປາຍ 35. ໃນນີ້ບາງຄອບຄົວກໍໄດ້ໃຫ້ການຮ່ວມມື ບາງຄອບຄົວກໍຍັງພົບຄວາມຫຍຸ້ງຍາກເນາະ. ບາງທ່ານທີ່ຄອບຄົວໃດທີ່ວ່າເພິ່ນຫຍຸ້ງຍາກ ເພິ່ນກໍບໍ່ໃຫ້ການຮ່ວມມືເຮົາ. ສະນັ້ນພວກເຮົາກໍຍັງບໍ່ໄດ້ລົດລະໃນການຄົ້ນເບິ່ງໜອນນ້ຳຢູ່ເຮືອນຂອງແຕ່ລະທ່ານເນາະ. ເອົາຕົວຈິງ ຕົວຈິງບ່ອນໃດ ບ່ອນວ່າເຮົາໄດ້ລົງເບິ່ງກະໂປະກະປ໋ອງ ຄອກແຄແຈຮົ້ວຂອງແຕ່ລະເຮືອນຫັ້ນເນາະ. ເບິ່ງລະອຽດແລ້ວ ເຮົາກໍໄດ້ຕັກເຕືອນ ຖ້າວ່າມີໄດ້ຕັກເຕືອນເຈົ້າຂອງເຮືອນຫັ້ນ ໃຫ້ສົມທົບກັນຮັກສາຄວາມສະອາດໃນເຮືອນຫັ້ນ. ສະນັ້ນ ແຕ່ລະໜ່ວຍ ແຕ່ລະທ່ານທີ່ເຮົາເຫັນມາຫັ້ນກໍບໍ່ພົບຫຼາຍປານໃດ ເພາະວ່າປີນີ້ຫັ້ນຖືວ່າບ້ານເຮົານີ້ມີເປີເຊັນດີເນາະ ໄລຍະກາງເດືອນ 8 9 ກໍຍັງບໍ່ມີ. ສະນັ້ນ ເຮັດແນວໃດ ອັນນັ້ນ ເຮົາຊິໃຫ້ສືບຕໍ່ບໍ່ໃຫ້ມີອີກເນາະ ຕ້ອງໄດ້ລະດົມໃຫ້ຄອບຄົວ ຫົວໜ້າຄອບຄົວ ທຸກຄົນພາຍໃນຄອບຄົວຫັ້ນ ເອົາໃຈໃສ່ຮັກສາຄວາມສະອາດຂອງເຮືອນຕົນເອງສາກ່ອນເນາະ ແລະ ໄດ້ແນະນຳຮັກສາຄວາມສະອາດເປັນຫຼັກ ແລະ ອັນທີສອງ ໄດ້ແນະນຳໃຫ້ລ້ຽງປາຫາງນົກຍູງແຕ່ລະເຮືອນຫັ້ນ ເພື່ອເຮົາຈະໄດ້ທຳລາຍຍຸງໄປໃນໂຕ ເນາະ. ທີ່ທ່ານໄດ້ຍິນສຽງໄປນັ້ນ ກໍແມ່ນການສຳພາດຂອງທາງຫົວໜ້າຄະນະ ອສບ ບ້ານຄຳສະຫວາດເນາະ. ຢາກໃຫ້ເອື້ອຍນີ້ບັນຍາຍເຖິງຄວາມຮູ້ສຶກວ່າ ບ້ານຂອງພວກເຮົາມື້ນີ້ໄດ້ສ້າງຂະບວນການເລີຍເນາະ ໄດ້ເຕົ້າໂຮມກັນຕັ້ງແຕ່ເຊົ້າເນາະ ແລ້ວກໍເຄື່ອນຂະບວນໄປຈຸດຕ່າງໆເນາະ ແລ້ວກໍໄດ້ເປີດລົດໂຄສະນາເນາະ ປະກາດໂຄສະນາເລື່ອງການປະຕິບັດຫຼັກການ 5 ປ ເນາະ. ແຕ່ວ່າມາເບິ່ງການມີສ່ວນຮ່ວມໃນມື້ນີ້ ຢາກໃຫ້ທາງເອື້ອຍບັນຍາຍເຖິງຄວາມຮູ້ສຶກວ່າ ຄວາມຮູ້ສຶກຂອງອັນບ້ານຂອງພວກເຮົານີ້ ຮູ້ສຶກແນວໃດຕໍ່ກັບຂະບວນການດັ່ງກ່າວນີ້ເນາະ? ເຈົ້າ ສະບາຍດີ. ອັນນີ້ບ້ານເຮົາຖືວ່າມື້ນີ້ແມ່ນມື້ວັນເສົາເນາະ ວັນເສົາ ທາງສາທາເພິ່ນໄດ້ລົງມາສ້າງຂະບວນການອອກແຮງງານທຳລາຍເຜົ່າພັນຍຸງລາຍເນາະ. ຖືວ່າບ້ານເຮົາກໍມາຢູ່ຈຳນວນກະ 50 ປາຍ ເກືອບ 60 ຖືວ່າກະຫຼາຍເຕີບເນາະ. ຂະບວນການນີ້ຖືວ່າເປັນຂະບວນການຄັ້ງແລກເນາະ ທີ່ວ່າທີ່ເຮົາໄດ້ຈູງໃຈໃຫ້ປະຊາຊົນພາຍໃນບ້ານເຮົານັ້ນຕື່ນຕົວໃນການຮັກສາອະນາໄມ. ແຕ່ເຮົາກໍມີຄວາມຮູ້ສຶກພາກພູມໃຈທີ່ສຸດເນາະ ທີ່ໄດ້ເຮັດໂຕນີ້ວັນນີ້ ເຮັດເພື່ອປະຊາຊົນ ເພື່ອໝົດທຸກຄົນ. ຄະນະ ອສບ ເຮົາກໍມາເກືອບທຸກທ່ານເນາະ ໄດ້ເອົາໃຈໃສ່ ທັງເຖົ້າແກ່ແນວໂຮມກໍມາທຸກອົງການຈັດຕັ້ງ ຫົວໜ້າໜ່ວຍແມ່ນປະກອບສ່ວນມື້ນີ້. ເຖິງວ່າມັນຊິເປັນຂະບວນການທີ່ບໍ່ໃຫຍ່ປານໃດ ແຕ່ວ່າເວົ້າເລື່ອງຈິດໃຈ ຄວາມສາມັກຄີໄທເຮົາ ຖືວ່າພ້ອມກັນ ຖືວ່າດີໃຈເນາະ ພູມໃຈຫຼາຍ. ເນາະ ຄືບັນດາທ່ານເຫັນຫັ້ນເນາະ ການສ້າງຂະບວນການໃນມື້ນີ້ ເຖິງວ່າຊິເປັນຂະບວນການບໍ່ໃຫຍ່ເລີຍເນາະ ແຕ່ວ່າມັນກະສ່ອງແສງໃຫ້ເຫັນເຖິງຄວາມສາມັກຄີເນາະ ຂອງຄົນພາຍໃນບ້ານ ທີ່ວ່າໄດ້ເອົາໃຈໃສ່ແທ້ໆເນາະ ບໍ່ໄດ້ປ່ອຍປະລະເລີຍເນາະ ຕໍ່ກັບບັນຫາທີ່ວ່າມັນເກີດຂຶ້ນ ຈຶ່ງວ່າໄດ້ສ້າງຂະບວນການ. ຂ້າພະເຈົ້າໃນນາມຕາງໜ້າຫ້ອງການສາທາລະນະສຸກເມືອງໄຊເສດຖາ ຢາກຂໍບັນຍາຍໃຫ້ບັນດາທ່ານໄດ້ຮັບຮູ້ ແລະ ຮັບຊາບຄືນອີກວ່າ ການສ້າງຂະບວນການ ຫຼືວ່າກິດຈະກຳທີ່ພວກເຮົາເຮັດໃນປັດຈຸບັນນີ້ເນາະ ພວກເຮົາໄດ້ເຮັດກໍຄື ອັນທີໜຶ່ງ ພວກເຮົາໄດ້ເຜີຍແຜ່ເນາະ ເຜີຍແຜ່ໃຫ້ຄວາມຮູ້. ຕົວຢ່າງວ່າບ້ານໜຶ່ງເນາະ ພວກເຮົາຈະເຮັດກິດຈະກຳຢູ່ສອງຄັ້ງເນາະ ເຮັດກິດຈະກຳສອງຄັ້ງຕໍ່ບ້ານ ກໍຄືຄັ້ງທີໜຶ່ງ ພວກເຮົາຈະເຮັດກິດຈະກຳໃນການໂຄສະນາ ແລະ ເຜີຍແຜ່ໃຫ້ຄວາມຮູ້ກ່ຽວກັບການປ້ອງກັນພະຍາດໄຂ້ຍຸງລາຍ. ຫຼັງຈາກນັ້ນເນາະ ວັນເສົາກໍແມ່ນວ່າພວກເຮົາຈະເອົາຂະບວນການເນາະ ກໍຄືເຕົ້າໂຮມພໍ່ແມ່ປະຊາຊົນ ແລະ ກໍເຄື່ອນຂະບວນຫັ້ນ ເປີດລົດໂຄສະນາເນາະ ເປີດລົດໂຄສະນາ ແລ້ວກໍປະກາດໃຫ້ພໍ່ແມ່ປະຊາຊົນຮັບຮູ້ຮັບຊາບເນາະ ກ່ຽວກັບການປ້ອງກັນພະຍາດໄຂ້ຍຸງລາຍຫັ້ນ ເພື່ອເປັນການປູກຈິດສຳນຶກໃຫ້ຄົນໃນຊຸມຊົນເນາະ ໃຫ້ຮູ້ເຖິງໄພອັນຕະລາຍຂອງພະຍາດໄຂ້ຍຸງລາຍເນາະ. ເຊິ່ງວ່າມື້ນີ້ເນາະ ຂ້າພະເຈົ້າ ແລະກະພ້ອມດ້ວຍທີມງານຫ້ອງການສາທາລະນະສຸກເມືອງໄຊເສດຖາ ກະແມ່ນວ່າໄດ້ມາສົມທົບກັບອົງການຈັດຕັ້ງບ້ານ ໄດ້ມາສົມທົບກັບຄະນະ ອສບ ບ້ານ ແລະກະພໍ່ແມ່ປະຊາຊົນເນາະ ໄດ້ສ້າງຂະບວນການໃນມື້ນີ້ ກະຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ໃນນາມຕາງໜ້າໃຫ້ຫ້ອງການສາທາເນາະ ຂ້າພະເຈົ້າຂໍຂອບອົກຂອບໃຈຢ່າງສູງຕໍ່ກັບການອຳນວຍຄວາມສະດວກຂອງອົງການຈັດຕັ້ງບ້ານ ຂອງຄະນະ ອສບ ບ້ານ. ສະນັ້ນ ທ້າຍສຸດນີ້ ຂ້າພະເຈົ້າກໍບໍ່ມີຫຍັງເນາະ ກໍຂໍອວຍໄຊໃຫ້ພອນນຳຄະນະ ອສບ ເຮົາເນາະ ແລ້ວກໍທາງການຈັດຕັ້ງບ້ານ ຈົ່ງມີສຸຂະພາບເຂັ້ມແຂງ ແລ້ວກໍໃຫ້ສືບຕໍ່ແຫຼະເນາະ ບໍ່ໃຫ້ຢຸດເນາະ ບໍ່ໃຫ້ຢຸດແຕ່ເທົ່ານີ້ເນາະ ເພາະວ່າບ້ານຄຳສະຫວາດນີ້ເນາະ ຕາມຂໍ້ມູນແລ້ວຖືວ່າເຮັດວຽກໄດ້ດີເນາະ ເຮັດວຽກໄດ້ດີສົມຄວນ ເພາະວ່າມາເບິ່ງຈາກການເຄື່ອນໄຫວແລ້ວ ຖືວ່າເປັນອັນດັບໜຶ່ງຂອງເມືອງໄຊເສດຖາເນາະ. ຂ້າພະເຈົ້າກໍຢາກໃຫ້ຮັກສາມູນເຊື້ອໂຕນີ້ໃຫ້ໄປຕະຫຼອດເນາະ ເອື້ອຍຄຳພູເນາະ ໃຫ້ເປັນຕົວແບບໃຫ້ໄດ້ເນາະ ສຳລັບເມືອງໄຊເສດຖາຂອງພວກເຮົາເນາະ. ກໍຫວັງຢ່າງຍິ່ງວ່າເນາະ ສາມກໍລະນີທີ່ວ່າມັນເກີດຂຶ້ນ ຈະເປັນກໍລະນີສຸດທ້າຍ ແລະກໍຈະບໍ່ມີເກີດຂຶ້ນອີກເນາະ. ສະນັ້ນກໍຂໍຂອບໃຈນຳການຈັດຕັ້ງເນາະ ເໝິດທຸກທ່ານເນາະ ຂໍຂອບໃຈຫຼາຍເນາະ ແລະກໍຂໍຝາກຝັງໄວ້ກັບບ້ານອື່ນໆເນາະ. ສຳລັບອາທິດໜ້າເນາະ ພວກເຮົາຍັງຈະມີແຜນໄປບ້ານໂນນຫວາຍ ສະນັ້ນກໍໃຫ້ບ້ານໂນນຫວາຍກຽມຄວາມພ້ອມເນາະ ເພາະວ່າທາງທີມງານຂອງພວກເຮົາຈະໄດ້ລົງໄປເຜີຍແຜ່ໃຫ້ຄວາມຮູ້ ແລະກໍນຳພາບ້ານໂນນຫວາຍນະສ້າງຂະບວນການ ເພາະວ່າບ້ານໂນນຫວາຍກໍເປັນບ້ານໜຶ່ງທີ່ວ່າມີຄວາມສ່ຽງເນາະ. ທ້າຍສຸດນີ້ກໍຂໍອວຍໄຊໃຫ້ພອນເໝິດທຸກທ່ານເນາະ ທີ່ວ່າຮ່ວມຮັບຟັງ ແລະ ຮັບຊົມເໝິດທຸກທ່ານເນາະ ຈົ່ງມີສຸຂະພາບແຂງແຮງເຈົ້າ. ຂໍຂອບໃຈ. ເອົາ ຖືວ່າມື້ນີ້ພວກເຮົາຊິສ້າງຂະບວນການເນາະ ເພື່ອເປັນການກາຣັນຕີວ່າພວກເຮົານີ້ມີຄວາມເຂັ້ມແຂງເນາະ. ສະນັ້ນຂໍສຽງບັນດາທ່ານແດ່ວ່າ ມື້ນີ້ພວກເຮົາຊິຮ່ວມກັນໃນການສ້າງຂະບວນການທຳລາຍແຫຼ່ງເພາະພັນ ແມ່ນບໍ່? ຂໍສຽງດັງໆແດ່. ໂອເຄເນາະ ໄປ ເລີ່ມເຄື່ອນເລີຍບາດນີ້ນະ.